ສະຫວັດດີຄັບ FC ຝັ່ງລາວຝັ່ງໄທເນາະ, ມື້ນີ້ກໍມາພົບມາພໍ້ກັບບ່າວຍອດເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ຖືວ່າມື້ນີ້ບ່າວຍອດຢູ່ທີ່ບ້ານຂອງແຮງງານລາວພີ່ນ້ອງ ທີ່ທຳງານໃນປະເທດໄທເນາະ, ກໍເປັນ EP ທີ 2 ທີ່ບ່າວຍອດຈະມາຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ, ຈາກຄົນທີ່ຮຽນຈົບແຄ່ຊັ້ນ ປ.4 ເນາະພີ່ນ້ອງເນາະ, ທັງຜົວທັງເມຍ. ນີ້ຄືບ້ານຂອງຄູ່ຜົວເມຍແຮງງານລາວພີ່ນ້ອງ ໄປທຳງານໃນປະເທດໄທເນາະ, ຈາກການທີ່ໄມ່ມີວຸດການສຶກສາ ໄມ່ມີໃບປະລິນຍາ ແຕ່ວ່າສ້າງບ້ານໄດ້ຫຼັງໃຫຍ່ມາກພີ່ນ້ອງ. ເຊິ່ງວ່າບ່າວຍອດໄດ້ເຫັນແລ້ວ ວ້າວ ພີ່ນ້ອງ, ນີ້ຄືອີກມຸມໜຶ່ງນະ ທີ່ຄົນໄທເພິ່ນບໍ່ໄດ້ເຫັນເນາະ. ເຊິ່ງວ່າບ່າວຍອດກໍຈະຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງແບບຊັດເຈນເລີຍ. ມື້ນັ້ນບ່າວຍອດອາດຈະຖ່າຍຍັງບໍ່ລະອຽດເນາະ, ມື້ນີ້ບ່າວຍອດຈະຖ່າຍໃຫ້ເບິ່ງຢ່າງລະອຽດເລີຍເນາະ. ນີ້ຄືເປັນບ້ານເນາະ ເປັນຕົວບ້ານ ແລະ ນີ້ເປັນເຮືອນຄົວເນາະພີ່ນ້ອງເນາະ ຫຼືວ່າເຮືອນຄົວ ແບບວ່າຂີ້ເຕົາໄຟທາງບ້ານບ່າວຍອດຮ້ອງນະພີ່ນ້ອງເນາະ. ຢູ່ຕົງນີ້ໜ້າຈະເປັນຂີ້ເຕົາໄຟເນາະ. ນີ້ຄືບ້ານພີ່ນ້ອງ ທີ່ຈາກຄົນທີ່ບໍ່ໄດ້ມີວຸດການສຶກສາເນາະ ບໍ່ໄດ້ມີໃບປະລິນຍາ ແຕ່ວ່າໄປເກັບເງິນເນາະ ຈາກວັນລາຍໄດ້ຫຼັກຮ້ອຍພີ່ນ້ອງ ຈົນເກັບກຳເນາະ ເທື່ອລະເລັກເທື່ອລະນ້ອຍ ຈົນມີບ້ານຫຼັງໃຫຍ່ຂະໜາດນີ້ນະ. ນີ້ຄືບ້ານຂອງແຮງງານລາວພີ່ນ້ອງເນາະ, ນີ້ຄືບ້ານຂອງແຮງງານລາວ ເຊິ່ງວ່າບ່າວຍອດໄດ້ເຫັນນະ ໂອ້ ຫຼັງໃຫຍ່ມາກໆພີ່ນ້ອງ. ນີ້ເປັນທາງດ້ານໃນເນາະ ທາງດ້ານເຮືອນຄົວຂອງເພິ່ນພີ່ນ້ອງ ທາງດ້ານເຮືອນຄົວເນາະ. ນີ້ບ່າວຍອດຈະໄຂເບິ່ງ ເພິ່ນບອກວ່າເປີດເບິ່ງວ່າມີຫຍັງແດ່ຢູ່ນີ້ເນາະ, ບໍ່ຮູ້ວ່າຈະເປີດໄດ້ຫຼືບໍ່ ໜ້າຈະບໍ່ໄດ້ພີ່ນ້ອງເນາະ, ເປີດບໍ່ໄດ້ເນາະ. ເພິ່ນຕອກເຫຼັກຕະປູຂັດໄວ້ ເພິ່ນບອກໃຫ້ເປີດເບິ່ງ ແຕ່ວ່າບ່າວຍອດເປີດບໍ່ໄດ້ກໍບໍ່ເປັນຫຍັງພີ່ນ້ອງ. ນີ້ຄືບ້ານ ຈາກຄືເວົ້າແຫຼະພີ່ນ້ອງ ຈາກການທີ່ເຮົາໄປທຳງານຢູ່ພຸ້ນເນາະ, ແນ່ນອນວ່າຫຼາຍຄົນກະບໍ່ໄດ້ຮຽນ ບໍ່ໄດ້ຮ່ຳຮຽນເນາະ, ແຕ່ວ່າເອົາແຮງເນາະ ເອົາແບບວ່າຄວາມສາມາດທີ່ເຮົາມີ ທີ່ເຮົາໃຫ້ເຮັດໃຫ້ດີທີ່ສຸດເນາະ ເພື່ອທຳງານຕອບແທນນາຍຈ້າງໄທ ນາຍຈ້າງໄທໃຫ້ເງິນເຮົາພີ່ນ້ອງ. ນີ້ຄືເປັນບ້ານຫຼັງໃຫຍ່ມາກເນາະ. ນີ້ແຫຼະພີ່ນ້ອງ ຮຽນຈົບແຄ່ ປ.4 ເນາະ, ຮຽນຈົບແຄ່ ປ.4 ກໍສາມາດສ້າງເງິນໝື່ນເງິນແສນເງິນລ້ານໄດ້ ຖ້າຫາກວ່າຂະຫຍັນນະພີ່ນ້ອງ ຂະຫຍັນເນາະ. ເພາະວ່າປະເທດໄທເພິ່ນຄືເວົ້າແຫຼະ ເຮົາເຮັດງານນະ ເຮົາໄດ້ເງິນຢູ່ແລ້ວເນາະ. ນີ້ຄືເປັນພາບບ້ານເນາະ ອັນນີ້ລະກໍເປັນສວນຂອງເພິ່ນເນາະ ເປັນສວນໜໍ່ໄມ້ຂອງເພິ່ນ ເຊິ່ງວ່າເພິ່ນບໍ່ໄດ້ກັບບ້ານມາເນາະ. ແຕ່ວ່າ ເຊິ່ງວ່າມື້ວານນີ້ບ່າວຍອດກໍໄດ້ໂທຫາເພື່ອນຄົນນີ້ເນາະ ທີ່ແບບວ່າເພິ່ນໄດ້ໄປທຳງານຢູ່ທີ່ປະເທດໄທພີ່ນ້ອງ, ເຊິ່ງວ່າເພິ່ນຕົກໃຈເນາະ ທີ່ແບບວ່າມີເຫດເກີດແຜ່ນດິນໄຫວຢູ່ທາງຝັ່ງກຸງເທບມະຫານະຄອນເນາະ. ກໍບ່າວຍອດກໍຂໍສົ່ງກຳລັງໃຈໃຫ້ເພື່ອນ ແລະກໍພີ່ໆນ້ອງໆທຸກຄົນຢູ່ລອດປອດໄພເນາະ, ແບບວ່າໃຫ້ທຳງານຢ່າງລາບລື່ນຕໍ່ໄປເນາະ. ນີ້ຄືບ້ານທີ່ເຫື່ອແຮງເນາະ ຈາກການທຳງານໃນປະເທດໄທພີ່ນ້ອງ. ນີ້ຄືບໍ່ໄດ້ມີວຸດການສຶກສາ ບໍ່ໄດ້ມີໃບປະລິນຍາ ແຕ່ວ່າຖ້າຫາກວ່າເຮົາຂະຫຍັນນະພີ່ນ້ອງ, ບ່າວຍອດເຊື່ອເລີຍວ່າຖ້າຂະຫຍັນເນາະ ກໍຈະໄດ້ຄືສອງຜົວເມຍນີ້ແນ່ນອນເນາະ. ນີ້ຄືບ້ານເພື່ອນຂອງບ່າວຍອດເອງພີ່ນ້ອງ, ຈາກການທີ່ຈົບແຄ່ ປ.4 ເນາະ ແລ້ວກໍດີ້ນລົນໄປທຳງານໃນປະເທດໄທເນາະພີ່ນ້ອງເນາະ, ໄປມັກຮັກກັນຢູ່ໃນປະເທດໄທ ເປັນໝູ່ບ້ານດຽວກັນນະ ແຕ່ວ່າໄດ້ໄປມັກຮັກກັນຢູ່ໃນປະເທດໄທ ກັບມາກໍແຕ່ງງານກັນ ແລ້ວກໍສ້າງ ພີ່ນ້ອງ ພາກັນສ້າງກັນສາເນາະ. ນີ້ຄືພາບບັນຍາກາດເນາະ ອ້ອມໆເລີຍພີ່ນ້ອງ ໂດຍລອບເນາະ. ນີ້ກໍເປັນອີກຢ່າງໜຶ່ງທີ່ແບບວ່າຢາກຖ່າຍໃຫ້ເບິ່ງເນາະ, ເຊິ່ງວ່າເຈົ້າຂອງບ້ານເພິ່ນບອກວ່າຖ່າຍໃຫ້ເບິ່ງແດ່ ຖ່າຍລອບໆໃຫ້ເບິ່ງເນາະ, ບ່າວຍອດກໍເລີຍຈະຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງກັນ. ນີ້ເປັນພາບບັນຍາກາດທີ່ເປັນບ້ານເນາະ ຂອງແຮງງານລາວພີ່ນ້ອງ ທຳງານໃນປະເທດໄທເນາະ. ຄືເວົ້າລະພີ່ນ້ອງ ຈາກຄືທີ່ເຮົາບໍ່ມີຫຍັງເນາະ ເຮົາບໍ່ໄດ້ມີຫຍັງເລີຍນະ ແຄ່ວ່າເອົາເງິນມາສ່ວນໜຶ່ງກໍທຳພາສປອດເນາະ ແລ້ວກໍເຂົ້າໄປທຳງານໃນປະເທດໄທພີ່ນ້ອງ, ທຳວີຊາ ທຳບັດແຮງງານໃຫ້ຖືກຕ້ອງຕາມກົດໝາຍ ເຮົາໄປກໍໄດ້ ເພື່ອຈະບໍ່ໄດ້ຫຼີກໄດ້ລີ້ພີ່ນ້ອງ. ຖ້າຫາກວ່າເຮົາຢູ່ແບບຖືກກົດໝາຍເນາະ ມັນກໍຈະດີກັບຕົວເຮົາ, ກໍຄືຈັ່ງໜຸ່ມລາວສອງຜົວເມຍນີ້ເນາະ ຢູ່ໄດ້ດົນພີ່ນ້ອງ ກໍສາມາດເກັບເງິນເກັບຄຳໄດ້ ເພື່ອມາພັດທະນາພີ່ນ້ອງ, ເພື່ອມາພັດທະນາ ແລ້ວກໍສ້າງສາບ້ານເຮືອນຂອງເຮົາໃຫ້ມັນຢູ່ດີກິນດີເນາະ. ຈາກທີ່ເຮົາຢູ່ແບບອົດໆຢາກໆ ຢູ່ແບບວ່າບໍ່ມີຫຍັງກິນເນາະ, ແຕ່ພໍເຮົາໄປພຸ້ນພີ່ນ້ອງ ແມ່ນຫຍັງເຮົາກໍເລືອກກິນ, ແນ່ນອນວ່າຄວາມສະດວກສະບາຍມັນກໍຄ່ອນຂ້າງທີ່ຈະແຕກຕ່າງກັນເນາະ, ຄ່ອນຂ້າງທີ່ແຕກຕ່າງກັນ. ນີ້ກໍເປັນອີກມຸມໜຶ່ງ ມຸມທີ່ຄົນໄທຫຼາຍໆຄົນ ເພິ່ນວ່າຄົນລາວມາທຳງານໃນປະເທດໄທໄດ້ຈິງບໍ່ເນາະພີ່ນ້ອງ. ອັນນີ້ຄືການເປັນສິ່ງພິສູດວ່າໄດ້ຈິງເນາະ ໄດ້ຈິງ ແລ້ວກະບໍ່ໄດ້ຕົວະເນາະ, ບ່າວຍອດກໍບໍ່ໄດ້ຕົວະ. ນີ້ກໍເປັນອີກໜຶ່ງຢ່າງທີ່ແບບວ່າຄົນ ຄົນລາວໄປທຳງານໃນພຸ້ນແລ້ວ ມີເງິນໄດ້ເນາະ ມີເງິນເກັບອີ່ຫຼີເນາະ ສ້າງອີ່ຫຼີ. ນີ້ຄືບ່າວຍອດຖ່າຍໃຫ້ເບິ່ງເນາະ ຖ່າຍໃຫ້ເບິ່ງ. ນີ້ກໍເປັນອີກແບບວ່າ ໃນການທີ່ເຮົາບໍ່ຈຳເປັນຕ້ອງມີວຸດການສຶກສາ ບໍ່ຈຳເປັນຕ້ອງມີໃບປະລິນຍາເນາະ ຖ້າຫາກວ່າເຮົາອົດທົນ ແລະ ຂະຫຍັນ ເຮົາກໍສາມາດປະສົບຜົນສຳເລັດໄດ້ຄືກັນ. ນີ້ແຫຼະພີ່ນ້ອງ ຈາກບໍ່ໄດ້ຮຽນເນາະ ບໍ່ໄດ້ມີ ຫຼາຍຄົນກໍວ່າມີໃບປະລິນຍາເດ້ ຈະໄດ້ມີບ້ານຫຼັງໃຫຍ່ ຈະໄດ້ມີຄຸນນະພາບຊີວິດທີ່ດີຂຶ້ນເນາະ ພີ່ນ້ອງ ມັນກໍບໍ່ແນ່ສະເໝີໄປເນາະ. ເຫດຜົນໜຶ່ງເນາະ ນັ້ນກໍຄືການປະພຶດ ການປະຕິບັດເນາະ ການໃຊ້ຊີວິດ. ຄືຈັ່ງຖ້າຫາກວ່າເຮົາເນາະ ບໍ່ໄດ້ໄປທຳງານໃນປະເທດໄທ ເຮົາກໍບໍ່ຮູ້ວ່າເຮົາຈະໄດ້ບ້ານຫຼັງນີ້ບໍ່ ຫຼືວ່າບ່າວຍອດເອງເນາະ ແລະກໍຫຼາຍໆຄົນເອງ. ນີ້ຄືພາບບັນຍາກາດ ເປັນບ້ານທີ່ແຮງງານໄດ້ວັນລະ 300 ໃຫ້ທຸກຄົນຄິດວ່າເຮົາໄດ້ວັນລະ 300 ເນາະ ສອງຄົນ 600 ເຮົາກໍກິນຢູ່ເນາະ ກິນຢູ່ແບບປະຢັດ ກິນຢູ່ແບບໃຫ້ມັນເຫຼືອເງິນເກັບແຕ່ລະປີ ແຕ່ລະປີເນາະ ເພື່ອຈະໄດ້ມາສ້າງ ມາພັດທະນາເນາະ. ຖ້າຫາກເຮົາບໍ່ເຮັດແບບນັ້ນ ກໍແນ່ນອນວ່າລາຍຮັບ ລາຍຈ່າຍເນາະ ຖ້າຫາກວ່າເຮົາບໍ່ໄດ້ເບິ່ງ ບໍ່ໄດ້ດູວ່າ ເຮົາເປັນແບບໃດ ລາຍໄດ້ແບບໃດ ລາຍຮັບແບບໃດ ແນ່ນອນວ່າຢາກໄດ້ແບບນີ້ກໍຄ່ອນຂ້າງທີ່ຈະເປັນໄປໄດ້ຍາກເນາະ. ອັນນີ້ກໍເປັນອີກຢ່າງໜຶ່ງທີ່ແບບວ່າບ່າວຍອດຈະນຳມາສະເໜີເນາະ ນຳມາສະເໜີ. ດຽວບ່າວຍອດຈະເຂົ້າໄປທາງໃນອີກດ້ານໜຶ່ງນະ ເພື່ອໃຫ້ພີ່ນ້ອງໄດ້ເບິ່ງ. ຄືຕອນນີ້ເພິ່ນກໍສ້າງໄປໝົດປະມານ 400,000 ບາດແລ້ວພີ່ນ້ອງເນາະ ປະມານ 400,000 ບາດແລ້ວ ທັງຊ່າງ ທັງຄ່າຊ່າງ ທັງຄ່າໄມ້ ທັງຄ່າຣູຊິງເນາະພີ່ນ້ອງເນາະ ຖືວ່າກໍໝົດໄປເຍອະມາກໆແລ້ວເນາະ. ນີ້ກໍເປັນນ້ຳພັກນ້ຳແຮງພີ່ນ້ອງ ຈາກການໄປທຳງານເນາະ ຂາຍແຮງໃນປະເທດໄທພີ່ນ້ອງ ໄດ້ບ້ານຫຼັງໃຫຍ່ຫຼັງນີ້ເນາະ ຂຶ້ນມາພີ່ນ້ອງ. ຖ້າຫາກວ່າບໍ່ໄດ້ໄປທຳງານໃນປະເທດໄທ ເພິ່ນກໍຄົງຈະບໍ່ໄດ້ບ້ານຫຼັງນີ້ເນາະ. ອັນນີ້ຄືເພິ່ນເວົ້າເນາະ ເພິ່ນເວົ້າໃນຄວາມຮູ້ສຶກອອກຈາກໃຈເນາະ ທີ່ແບບວ່າສົ່ງຕໍ່ໃຫ້ບ່າວຍອດມາເລົ່າຕໍ່ພີ່ນ້ອງ. ນີ້ຄືພາບບັນຍາກາດເນາະ ຍັງບໍ່ແລ້ວເສັດສົມບູນພີ່ນ້ອງ. ຖ້າຫາກວ່າເພິ່ນມາ ເພິ່ນກໍຈະເທພື້ນຕົງນີ້ເນາະ ເພິ່ນເທພື້ນຕົງນີ້ ເພິ່ນເທພື້ນຕົງນີ້ພີ່ນ້ອງ ເພື່ອທຳເຮືອນຄົວເນາະ. ຖືວ່າຫຼັງໃຫຍ່ມາກໆເນາະພີ່ນ້ອງເນາະ. ກໍຈະມີສາມຫ້ອງນອນພີ່ນ້ອງ ຖືວ່າໃຫຍ່ມາກໆເນາະ. ນີ້ຄືເປັນບ້ານຂອງແຮງງານລາວເນາະ ທີ່ໄປທຳງານໃນປະເທດໄທພີ່ນ້ອງ ຈາກທີ່ບໍ່ໄດ້ມີຫຍັງເລີຍເນາະ ຈາກທີ່ບໍ່ໄດ້ມີຫຍັງເລີຍ. ເຊິ່ງໃນບ້ານມັນກໍຈະມີຕົ້ນມະມ່ວງພີ່ນ້ອງ ຕົ້ນມະມ່ວງເນາະ. ກໍສຳລັບຜູ້ໃດທີ່ເຂົ້າມາເບິ່ງຄລິບນີ້ ກໍຢ່າລືມພີ່ນ້ອງ ຝາກກົດແຊເນາະ ກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວຍອດແຮງງານລາວ Channel ແດ່ເນາະພີ່ນ້ອງເນາະ. ສຳລັບຄລິບນີ້ ສຳລັບຜູ້ໃດເຂົ້າເບິ່ງ ກໍຂໍໃຫ້ມີສຸຂະພາບແຂງແຮງພີ່ນ້ອງ ໂຊກໝານ ລ່ຳລວຍເນາະ. ສຳລັບມື້ນີ້ ບ່າວຍອດຈະຂໍລາພີ່ລານ້ອງໄປກ່ອນ. ສຳບາຍດີເບິດສູ່ຜູ້ສູ່ຄົນເນາະ ຂໍໃຫ້ໂຊກໝານ ລ່ຳລວຍເນາະ.